ມື້ນີ້ຈະມາສອນວິທີເຮັດສາລະບານອັດຕະໂນມັດກັນ. ກ່ອນອື່ນໝົດໃຫ້ເຮົາເລືອກນີ້ກ່ອນ ປຶດ ເລືອກ heading ເປັນ heading 1 ແລ້ວປ່ຽນຟອນຢູ່ນີ້ ເພັດຊະລາດ ຫຼືວ່າໄຊເສດຖາ ໄຊເສດຖາ ໄຊເສດຖາຫາວິນ ເອົາເພັດຊະລາດກໍໄດ້. ຕົວ B ນີ້ ນີ້ ຕົວຟອນນີ້ຂະໜາດປະມານ 16 ໃຫ້ມັນຢູ່ເຄິ່ງກາງ. ໄດ້ລະ ຕົວຕໍ່ໄປ ຂໍ້ນີ້ ປຶດ ໃຫ້ເລືອກເປັນ heading 2 ສັງເກດເຫັນຢູ່ຂ້າງນີ້ເນາະ ມັນຈະເລີ່ມຂຶ້ນມາແລ້ວ. ຖ້າຜູ້ໃດບໍ່ມີຢູ່ນີ້ ໃຫ້ເຮົາໄປທີ່ view ແລ້ວຕິກເອົາຕົວນີ້ ຕິກເອົາຕົວນີ້ມາ. ຈາກນັ້ນແລ້ວໃຫ້ເຮົາໄປເລືອກທີ່ໂລແມງ ມັນເປັນໂລແມງ ໃສ່ໂລແມງ 1 ໃຫ້ມັນ. ມາປ່ຽນຟອນຢູ່ນີ້ເປັນເພັດຊະລາດ ເອົາ ຕົວນີ້ປ່ຽນເປັນ 14 ຕົວໜັງສືເປັນສີດຳ ຕົວພິມໜາ. ໄດ້ລະ. ຕົວຕໍ່ມາເຮົາຈະສຳເນົາເອົາຕົວນີ້ມາເລີຍ ໄປທີ່ Format Painter ລາກ ດຽວໆ ກາຍ ໂທດ ນີ້ ລາກ ຫຼັງຈາກນັ້ນກະທີ່ນີ້ຕໍ່ ລາກ ບໍ່ດຳນຳຫົວ ຕົວນີ້ກະລາກຄືກັນ. ຕົວຕໍ່ໄປ ຕົວຕໍ່ໄປນີ້ເຮົາຈະບໍ່ໃສ່ heading 2 ແລ້ວ ເຮົາຈະໃສ່ heading 3 ເພື່ອໃຫ້ມັນເປັນຫົວຂໍ້ຍ່ອຍຂອງຕົວນີ້ ໄປທີ່ heading 3 ແລ້ວຕົວນີ້ມັນຈະມີ 1.1 ບໍ່ 1.2 1.3 ໄປ ເຮົາມາໃສ່ຕົວນີ້ ເຮົາເລືອກເປັນຕົວນີ້. ຈາກນັ້ນປ່ຽນຟອນ ກົດຕົວຢ່າງເພັດຊະລາດ ຕົວນີ້ປະມານ 14 ສີເປັນສີດຳ ຕົວພິມໜາ. ຕໍ່ມາ ອັນນີ້ເລືອກຕົວນີ້ຊະກ່ອນ ແລ້ວໄປທີ່ Format Painter ລາກມາໃສ່ຕົວນີ້. ສັງເກດເຫັນ ມັນຈະມີເປັນຂໍ້ 2 ແທນເນາະ ໃຫ້ເຮົາກົດແທັບຢູ່ຄີບອດເທື່ອໜຶ່ງ. ມັນຈະເປັນຂໍ້ 1.1 ໃຫ້ເຮົາລາກໃສ່ບັນທັດລາກນີ້ ໃຫ້ມັນພໍດີ ແລ້ວກໍໂອເຄ. ແລ້ວຖັດໄປ ຕົວນີ້ຍັງເລືອກຢູ່ເນາະ ຖ້າບໍ່ເລືອກກໍໃຫ້ເລືອກໃຫ້ເປັນຊະກ່ອນ ແລ້ວເລື່ອນໄປຫາຂໍ້ຖັດໄປທີ່ເຮົາຢາກໃສ່ສາລະບັນ. ເຈີແລ້ວ ຂໍ້ທີ 2 ແລ້ວໄປທີ່ Format Painter ຄືເກົ່າ ລາກຕົວນີ້ ລົບອອກ ເລືອກອີກ ເລື່ອນຫາຫົວຂໍ້ຖັດໄປທີ່ເຮົາຈະໃສ່. ຈາກນັ້ນເຮົາໄປທີ່ Format Painter ຄືເກົ່າ ລາກ ລາກອີກຕົວນີ້ ແລ້ວເລື່ອນລົງໄປຫາຫົວຂໍ້ທີ່ເຮົາຢາກໃສ່ອີກລອບ. ເຈີລະ ຂໍ້ ຕິກ ປຶດ. ຈາກນັ້ນແລ້ວ ສຳລັບຂໍ້ທີ 2 ນີ້ ປົກກະຕິແລ້ວມັນຈະເປັນອັນດຽວກັບຕົວນີ້ ຖ້າຊິໄປກັອບຕົວນີ້ກໍໄດ້ ແຕ່ຖ້າໃຜບໍ່ກັອບ ດຽວກ່ອນນີ້ກັອບກ່ອນເນາະ ນີ້ ເລືອກມັນເລີຍ ເລືອກ ແລ້ວຢ່າຟ້າວໄປ Format Painter ເທື່ອ ເລື່ອນລົງໄປຫາຂໍ້ 2 ທີ່ເຮົາເອົາໄວ້ນັ້ນ ຂໍ້ 2 ທີ່ເຮົາຢາກໃສ່ນັ້ນ. ເຮົາຈະເລື່ອນລົງໄປເລື້ອຍໆ ກໍຈະຮອດແລ້ວ. ເຈີລະ ແລ້ວໄປເລືອກຄຳສັ່ງ Format Painter ແລ້ວລາກ ຕົວ 2 ນີ້ລົບອອກ. ຖືວ່າສຳເລັດເນາະ. ຫຼັງຈາກນັ້ນຂັ້ນຕອນຕໍ່ໄປນີ້ເຮົາຈະມາໃສ່ສາລະບັນກັນ ໃສ່ສາລະບັນ. ໃຫ້ເຮົາກົດ Home ເທື່ອໜຶ່ງ ແລ້ວກົດ Enter. ຕໍ່ຈາກນັ້ນແລ້ວ ດຽວ ນີ້ ເອົາໃໝ່ ໃໝ່ ກົດ Home ຢູ່ຄີບອດເທື່ອໜຶ່ງ ແລ້ວກົດ Enter ລົງ ເລື່ອນມັນຂຶ້ນມາຢູ່ເທິງນີ້. ຈາກນັ້ນໃຫ້ເຮົາໄປທີ່ Page Layout ດຽວໆ Preferences ແມ່ນລະ ເລືອກ Table of Content ເຮົາຈະໃສ່ສາລະບານກັນ ແລ້ວເຮົາມາເລືອກ Table Contents ນີ້ ຈະໄດ້ສາລະບານອັດຕະໂນມັດມາແລ້ວ ແລະ ສ່ວນຕົວນີ້ເຮົາກໍຈະປ່ຽນໃຫ້ມັນເປັນ ໃຫ້ຕົວໜັງສືມັນຢູ່ເຄິ່ງກາງ ແລ້ວເຮົາກໍຈະຂຽນເປັນພາສາລາວວ່າ ສາລະບານ ແລ້ວກໍເລືອກຕົວໜັງສື ປ່ຽນໃຫ້ເປັນສີດຳ ຟອນ ເພັດຊະລາດ ຕົວພິມໜາ ຖືວ່າ ອັນນີ້ຄືວິທີໃສ່ສາລະບານອັດຕະໂນມັດ. ໃຫ້ມຶງຮຽນ ບໍ່ແມ່ນໃຫ້ມຶງຈົດໄວ້ ມຶງຮຽນກໍຈົດໄວ້. ມີຫຍັງເຂົ້າໃຈຖາມໄດ້ເນາະ.